ສະບາຍດີ ແມ່ນ້ອຍກັບອ້ນນ້ອຍກະພາກັນນັ່ງຊັກພື້ນຊັກແຜ່ນກັນເນາະພີ່ນ້ອງເນາະ. ພີ່ລ້ຽມກະໂທມາ ເພິ່ນກະເລີຍອຸດໜູນ. ເພິ່ນຖາມວ່າເຫຼືອມາຫຍັງແດ່ ຂ້ອຍກໍເຫຼືອໄຂ່ລູກ 20 ໜ່ວຍ ເໝົາເດີ ເພິ່ນບອກເນາະ ເໝົາໄຂ່ລູກ ໄຂ່ລູກແມ່ນ້ອຍ 200 ພີ່ນ້ອງ ຂອງອ້ນ 300 ພີ່ນ້ອງ ລູກຊີ້ນ ຫົວໃຈ ລູກຊີ້ນ 10 ໄມ້ 10 ໄມ້ ລູກຊີ້ນ 10 ໄມ້ ແລ້ວກະຫົວໃຈ 20 ໄມ້ ຜູ້ທີ່ເປັນ 300 ກະຂອບມຸກຂອບໃຈ ຂອບພະຄຸນຫຼາຍໆເດີ ພີ່ລ້ຽມຄົນສວຍ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີພີ່ເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ຢູ່ດີມີແຮງ ເດີນທາງໄປໃສກະໃຫ້ຕະຫຼອດປອດໄພ ຖືກຫວຍລວຍເບີ ຂອບມຸກຂອບໃຈຫຼາຍໆເນາະ ສາວນ້ອຍ ໃຫ້ລ່ຳໃຫ້ລວຍ ໃຫ້ເຮັງໆປັງໆເດີ ຍິງລ້ຽມເດີ. ພໍດີເຮົາກະຊິເກັບຮ້ານໄດ໋ພີ່ນ້ອງເອີຍ ຂອບໃຈຫຼາຍໆ ແມ່ນແຫຼະ ກະຊິເກັບຮ້ານແລ້ວ ກັບມຶງມາມັນກະຄ່ຳກະມືດແລ້ວໄດ໋ພີ່ນ້ອງເອີຍ ລົມແຮງໆ ພີ່ນ້ອງເອີຍ ລົມພີ່ນ້ອງເອີຍ. ມື້ນີ້ອາກາດເຢັນ ອາກາດໜາວມື້ນີ້ ຂອບມຸກຂອບໃຈເດ້ ຄ່ຳມືດແລ້ວພີ່ນ້ອງເອີຍ ມືດແລ້ວຈ້າທຸກຄົນພຸ້ນ. ບໍ່ຢາກມົວເນາະ ສາວນ້ອຍ ມົວ ສະໜຸກມົວ ມາຕອບກະດອກໄຟພີ່ນ້ອງ. ບັດນີ້ເຮົາກະຊິເກັບຮ້ານເຂົ້າໄດ໋ບັດນີ້ຫາ ແລ້ວກະຊິຈັດອໍເດີ ເພິ່ນຈັດໃຫ້ແມ່ນ້ອຍລູກຊີ້ນ 10 ໄມ້ພີ່ນ້ອງເອີຍ ຂອງແມ່ນ້ອຍ 100 ເນາະ. ຂອບໃຈຫຼາຍໆເດີ ຍິງລ້ຽມເດີ ຂອບໃຈຫຼາຍໆ ໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງ ຢູ່ດີມີແຮງເດີ ວ່າຊັ້ນຊະເນາະ. ແມ່ນ້ອຍເພິ່ນຊິເອົາໂຕດິບພີ່ນ້ອງ ຂ້ອຍຊິເອົາໂຕດິບໃຫ້ ເອົາດິບນັ້ນແຫຼະຂ້ອຍນັ້ນ ເພິ່ນຊິເອົາໄວ້ຍ່າງເຮັດຄລິບ ເພິ່ນເວົ້າໄວ້ຍ່າງເອົານອນເຮັດຄລິບເນາະ ມື້ອື່ນເຊົ້າຍ່າງນອນນັ່ງກິນຜູ້ດຽວ ແຊບໆເນາະ. ຂອບມຸກຂອບໃຈເພິ່ນຫຼາຍໆ ພີ່ລ້ຽມກະໄດ້ພີ່ນ້ອງເອີຍ ເພິ່ນກະເນາະ ເພິ່ນຊັບພອດເລື້ອຍໆ ອຸດໜູນເລື້ອຍໆ ຊັບພອດຕະຫຼອດ ແຕ່ຊ່ວງເຮົາຂາຍໃໝ່ໆກະ ລາວຫັ້ນແຫຼະ ຕະຫຼອດ ຕະຫຼອດເລີຍເນາະ ເກືອບຄູ່ມື້ພີ່ນ້ອງເອີຍ ພີ່ລ້ຽມເນາະ. ໃຫ້ເພິ່ນຢູ່ດີມີແຮງວ່າຊີ້ຊະ ສຸກກາຍສຸກໃຈ ສິ່ງທີ່ເພິ່ນໃຫ້ມາກະກັບຫາເພິ່ນຄືນຮ້ອຍເທົ່າພັນເທົ່າເດີພີ່ເດີ ຂອບອົກຂອບໃຈ. ສິ່ງດີໆ ສຽງລົດເດີພີ່ນ້ອງ ເພິ່ນຊິເວົ້າຫຼາຍກະສຽງລົດມາເນາະ ຢ່າໄປຈັດໃຫ້ກໍເກັບຮ້ານເຂົ້ານະ. ພໍດີເອື້ອຍເພິ່ນເໝົາໃຫ້ກະເກັບຮ້ານເຂົ້າເລີຍເດີພີ່ນ້ອງເອີຍ ເພາະວ່າຈັກຊິມັນໝົດເນາະພີ່ນ້ອງ. ກະຖາມວ່າຍັງບໍ່ ກະຍັງຫັ້ນແຫຼະ ແຕ່ວ່າເຮົາເອົາໂຕທີ່ເຮົາຍ່າງນີ້ແຫຼະເນາະ ທີ່ເຮົາຍ່າງນີ້ເພິ່ນເໝົາໃຫ້ເດ້ ເຮົາກະຕຽມເອົາໄວ້ໄປແຈກພີ່ນ້ອງເອີຍ ໄປແຈກຄົນທີ່ເຂົາຫາເຊົ້າກິນຄ່ຳເນາະ. ໄຂ່ລູກແມ່ນ້ອຍພີ່ນ້ອງ ຊິເອົາສີ່ໜ່ວຍ ອ້ນຊິເອົາອັນ ເພາະວ່າມັນມີອໍເດີຂອງແມ່ຈີດນະ 10 ໜ່ວຍເນາະ 10 ໜ່ວຍ ແຕ່ວ່າມື້ອື່ນຈຶ່ງຊິເອົາພີ່ນ້ອງເອີຍ ມື້ອື່ນຈຶ່ງຊິເອົານຳ. ເອົາສີ່ກ່ອນກະໄດ້ ເອົາສີ່ກ່ອນ ເອົາສີ່ໜ່ວຍ. ເຫຼືອຫົກໜ່ວຍ ເຫຼືອຫົກໜ່ວຍ ມື້ອື່ນຈຶ່ງຊິເອົາໄປໃຫ້ແມ່ຈີດກິນກັບຫຼານໆ ໄດ້ຫົກໜ່ວຍ. ເພາະວ່າເປັນຫຍັງຈຶ່ງວ່າເອົາມື້ອື່ນ ເພາະວ່າແມ່ຈີດລາວກິນເຂົ້າກັບເດັກໆແລ້ວເນາະພີ່ນ້ອງເນາະ ເພາະວ່າແລ້ວມາຫົກໜ່ວຍ ມື້ອື່ນຂ້ອຍຈຶ່ງຊິເອົາ ເພາະວ່າຂອງຢູ່ນີ້ລາວເໝົາໝົດແລ້ວເດ້ ມີແຕ່ມື້ອື່ນໄປແຈກເນາະ. ມື້ອື່ນຈຶ່ງເອົາກະໄດ້ພີ່ນ້ອງ. ແມ່ນ ອັນນີ້ອ້ນກະເອົາເມືອໃຫ້ບ່າວເຕ້ ເລີກວຽກມາກະບໍ່ໄດ້ເຮັດຫຍັງກິນ ກະລາວກິນໄຂ່ລູກນີ້ ກິນໄຂ່ລູກແລ້ວກະພໍເນາະ. ແມ່ນ ໂອເຄ ແມ່ນ້ອຍລາວເກັບຂອງເຂົ້າແລ້ວພີ່ນ້ອງ ດຽວຊິຈັດລູກຊີ້ນໃຫ້. ແຈ່ວເອົາບໍ່ແຈ່ວ? ມື້ອື່ນໄປຈັ່ງເອົາດີກວ່າ. ແຈ່ວຈຶ່ງເອົາມື້ອື່ນເນາະ ເອົາໂຕນີ້ໄວ້ກ່ອນເນາະ. ໂອເຄ ໂອເຄຊະ. ແມ່ນ້ອຍເອົາໂຕດິບພີ່ນ້ອງ ເອົາໂຕດິບໃຫ້ເພິ່ນ 10 ໄມ້ພີ່ນ້ອງ 10 ໄມ້ພີ່ນ້ອງ ເອົາເຂົ້າຕູ້ເຢັນລະມ້ຽນເນາະພີ່ນ້ອງເນາະ. ໂອ້ຍ ຍັງໝໍ້ໄຂ່ ເກັບພີ່ນ້ອງເອີຍ ເກັບເຂົ້າແລ້ວ ປິດຮ້ານເນາະພີ່ນ້ອງເນາະ. ເຄື່ອງຂອງເລັກປອກເລັກປີກ ໂອ້ຍ ເອົາເຂົ້າພີ່ນ້ອງເອີຍ ເກັບອັນນີ້ກະເອົາລົງພີ່ນ້ອງ. ຮ້ານເຮົາລືມອີກແລ້ວນະຫະ. ມື້ອື່ນລະທ່ວງລະຊິຂີ່ເຂົ້າໄປເອົາໃຫ້ໂລດ. ລືມຄືກັນ. ໂອ້ ຂອບໃຈຫຼາຍໆເດີ. ເອົາໃສ່ໝໍ້ໜຶ່ງເດ້ ເຈົ້າກະໃສ່ຊຶ້ງເຂົ້າ ເຂົ້າຕູ້ເຢັນມ້ຽນເຈົ້າກະ ເອົາແຊ່ໄວ້ຕອນເຊົ້າ ແລ້ວຈັ່ງຊິເອົາອັນຜັກກັບແຈ່ວ. ພໍເນາະ ໄຂ່ລູກເນາະ ມື້ອື່ນເຮົາຈັ່ງເອົາໄປຢາຍເຂົາເນາະ. ເຂົາຢາກໄດ້ຊິໂທກິ້ງມາດອກ. ໂອເຄ ໂທແລ້ວເຂົາມາເອົາໂລດ. ເກັບເຂົ້າກັນພີ່ນ້ອງ ໂອ້ນກະເກັບເຂົ້າຄືກັນ. ມາພີ່ນ້ອງ ມົນກະມາຮອດເຮືອນຮອດຊານແລ້ວພີ່ນ້ອງ ກະຂອບມຸກຂອບໃຈພີ່ລ້ຽງເພິ່ນຫຼາຍໆເນາະພີ່ນ້ອງເນາະ. ກິນເຂົ້າອັນນັ້ນພີ່ນ້ອງ ເຂົ້າເມົາຊື້ວານນະ. ພີ່ລ້ຽງມາອຸດໜູນແລ້ວກະເກັບເນາະ ພາກັນເກັບເຄື່ອງເຂົ້າ. ພີ່ລ້ຽງລະອຸດໜູນ ໂອນ 300 ໃຫ້ແມ່ນ້ອຍ 100 ເນາະພີ່ນ້ອງເນາະ ແລ້ວກະ 200 ນັ້ນຄືຊິເອົາໄວ້ກິນກະເອົາໄວ້ກິນນຳແດ່ ເພິ່ນບອກ ແລ້ວກະເອົາໄປແຈກຄົນນຳແດ່ເນາະພີ່ນ້ອງເນາະ. ໂອນມາກະກິນຈານນະພີ່ນ້ອງເອີຍ ສູ່ລູກສູ່ເຕົ້າກິນເນາະ. ພາກັນກິນເຂົ້າກັບຈານ ກິນແລງພີ່ນ້ອງເອີຍ. ແມ່ນ້ອຍກະ 200 ໃຫ້ລູກ 10 ໜ່ວຍ ມາໃຫ້ໂອນພີ່ນ້ອງເອີຍ. ຍັງອີກ 10 ໜ່ວຍ ເພິ່ນກະໃຫ້ໄປແຈກເນາະ. ໂອນກະຊິເອົາຈານນີ້ແຫຼະພີ່ນ້ອງ ເພາະວ່າໂອນມາກິນນຳແດ່ ເອົາຈານມາກິນ ເພິ່ນບອກເອົາໄວ້ກິນເນາະພີ່ນ້ອງເນາະ ແລ້ວກະແຈກນຳແດ່. ມື້ອື່ນພຸ້ນແຫຼະຈະເອົາໄປແຈກກັບແມ່ນ້ອຍພີ່ນ້ອງ ໄປແຈກໃຫ້ຄົນຕັດອ້ອຍ ຢູ່ອັນນາພໍ່ໃຫຍ່ພົງພຸ້ນແຫຼະ. ໂອນກະເລີຍວ່າໃຫ້ພໍ່ໃຫຍ່ພົງບໍ່ ເພິ່ນວ່າພໍ່ໃຫຍ່ພົງນະ ໂອນຖາມເພິ່ນ ເພິ່ນກະເລີຍວ່າພໍ່ໃຫຍ່ພົງນະກິນດຸເນາະ ໄດ້ກິນດຸ ໄດ້ຕະຫຼອດ ເພິ່ນວ່າ ເອົາໄປໃຫ້ຄົນທີ່ເຂົາຍັງບໍ່ທັນໄດ້ກິນເນາະພີ່ນ້ອງເນາະ. ມື້ອື່ນພຸ້ນແຫຼະ ໂອນກັບແມ່ນ້ອຍຊິໄປອັນແຈກພີ່ນ້ອງເອີຍ ເອົາໄປໃຫ້ຄົນທີ່ຫາເຊົ້າກິນຄ່ຳພີ່ນ້ອງ ທີ່ເຂົາເຈົ້າຕັດອ້ອຍຕັດຫຍັງເນາະ ຢູ່ລຸ່ມນາແມ່ໃຫຍ່ພົງພຸ້ນແຫຼະ ເອົາໄປແຈກສູ່ເພິ່ນພີ່ນ້ອງ ກິນຜູ້ລະໄມ້ສອງໄມ້ເນາະພີ່ນ້ອງເນາະ. ມື້ນີ້ກະເພິ່ນກະຂຶ້ນມາແລ້ວ ເພິ່ນກະຊື້ຈາມຊື້ຫຍັງຊ່ອຍພີ່ນ້ອງເອີຍ. ມື້ນີ້ຮະ ມື້ອື່ນອອກໄປຂາຍແລ້ວກະຊິຊວນແມ່ນ້ອຍລົງໄປພີ່ນ້ອງເອີຍ ລົງໄປເອົາອັນຈາມ ແລ້ວກະກັບໄປລູກເນາະພີ່ນ້ອງເນາະ ລົງໄປໃຫ້. ກໍຂອບມຸກຂອບໃຈພີ່ລ້ຽມຫຼາຍໆ ພີ່ລ້ຽມຂອບມຸກຂອບໃຈເດີເອື້ອຍເດີ. ເພິ່ນກໍອຸດໜູນຕະຫຼອດພີ່ລ້ຽມພີ່ນ້ອງເອີຍ. ເພິ່ນກໍຂໍໃຫ້ພີ່ເພິ່ນມີແຕ່ຄວາມສຸກຄວາມຈະເລີນຫຼາຍໆ ສຸກກາຍສຸກໃຈເດີເອື້ອຍເດີ. ຂອບພະຄຸນມາກໆ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ທີ່ຊັບພອດນ້ອງຕະຫຼອດ. ຂອບພະຄຸນຫຼາຍໆ ຂໍໃຫ້ເອື້ອຍຈະເລີນຮຸ່ງເຮືອງໃນໜ້າທີ່ການງານເດີ ສຸຂະພາບຮ່າງກາຍແຂງແຮງ. ຂອບພະຄຸນຫຼາຍໆ ສິ່ງທີ່ເອື້ອຍຊັບພອດມາ ອຸດໜູນອຸ່ນມາ ກໍຂໍໃຫ້ຍ້ອນກັບຄືນຫາເອື້ອຍຮ້ອຍເທົ່າພັນເທົ່າເດີເອື້ອຍເດີ. ຂອບພະຄຸນຫຼາຍໆເນາະ ທີ່ບໍ່ປະບໍ່ຖິ້ມພີ່ນ້ອງເອີຍ. ເພິ່ນກໍຍັງອຸດໜູນອຸ່ນຕະຫຼອດພີ່ລ້ຽມພີ່ນ້ອງເອີຍ. ຂອບພະຄຸນເອື້ອຍເພິ່ນ. ຄລິບນີ້ກໍບໍ່ມີຫຍັງພີ່ນ້ອງເອີຍ ເຂົ້ານ້ຳສາມປາກໍພາກັນກິນແລ້ວຮຽບຮ້ອຍພີ່ນ້ອງ. ກະແມ່ຈີກໍນອນແລ້ວ ລາວບໍ່ອັນນັ້ນປານໃດພີ່ນ້ອງ ຕັ້ງຊົງ ຕັ້ງຊົງຂຶ້ນພີ່ນ້ອງ. ແມ່ຈີກໍເອົາຫຼານນອນໝົດແລ້ວ ຢູ່ໃນຫ້ອງລາວພຸ້ນແຫຼະ ນອນໝົດແລ້ວນະພີ່ນ້ອງເອີຍ. ຍັງແຕ່ອຸ່ນນີ້ແຫຼະ ຍັງບໍ່ທັນໄດ້ນອນເນາະ ອອກມາເຮັດຄອກເຮັດຄລິບພີ່ນ້ອງ. ຂອບພະຄຸນ FC ໝົດສູ່ຜູ້ສູ່ຄົນເຊັ່ນກັນ ທີ່ເຂົ້າມາຮັບຊົມຮັບຟັງເດີພີ່ນ້ອງເດີ. ຂອບພະຄຸນຫຼາຍໆເນາະພີ່ນ້ອງເນາະ ທີ່ບໍ່ປະບໍ່ຖິ້ມ FC ກໍໄດ້. ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ເດີນທາງໄປໃສກໍໃຫ້ຕະຫຼອດປອດໄພ ໃຫ້ຖືກຫວຍລວຍເບີເດີ. ຂອບພະຄຸນຫຼາຍໆ FC ກໍໄດ້ພີ່ນ້ອງເອີຍ. ລາລະພີ່ນ້ອງ ສະບາຍດີ ຄລິບນີ້ກໍໄດ້. ບາຍບາຍພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ.